ແຂວງໄຊຍະບູລີ ທີ່ໄດ້ຈັດພິທີມອບຮັບໂຄງການກໍ່ສ້າງເຮືອນເຜົ່າກລີ ຫຼື ເຜົ່າຕອງເຫຼືອງເມືອງພຽງ ໃນມູນຄ່າ 300 ລ້ານກວ່າກີບ ໂດຍຕິດພັນກັບການທ່ອງທ່ຽວທາງດ້ານວັດທະນະທຳຂອງເຜົ່າ. ພິທີດັ່ງກ່າວໄດ້ຈັດຂຶ້ນທີ່ປ່າສົມໄຊ ບ້ານໂພນທອງ ໂດຍການເຂົ້າຮ່ວມຂອງທ່ານນາງ ບົວຈັນ ພັນທະວົງ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງໄຊຍະບູລີ, ມີທ່ານ ກອງໄຊ ໄຊຍະລາດ ຮອງເຈົ້າເມືອງເມືອງພຽງ, ມີບັນດາການນຳຂອງເມືອງ, ຄະນະຮັບຜິດຊອບຂັ້ນແຂວງ ແລະ ຂັ້ນເມືອງ, ຄະນະພັກອົງການປົກຄອງບ້ານໂພນທອງ, ແຂກຖືກເຊີນ, ຜູ້ຮັບຜິດຊອບພັດທະນາ ພ້ອມດ້ວຍເຜົ່າກລີເຂົ້າຮ່ວມ. ພິທີໄດ້ລາຍງານການເຄື່ອນໄຫວການຄຸ້ມຄອງ ແລະ ພັດທະນາເຜົ່າກລີ, ເຊິ່ງເຜົ່າກລີກໍຄືເຜົ່າຕອງເຫຼືອງ ໄດ້ອາໄສຢູ່ປ່າສະຫງວນແຫ່ງຊາດນ້ຳປຸຍມາແຕ່ດຶກດຳບັນ, ໂດຍອາໄສທຳມະຊາດເປັນບ່ອນຊອກຢູ່ຫາກິນ ພໍລ້ຽງຊີບໄປວັນໆ. ປັດຈຸບັນແມ່ນມີຈຳນວນຄົນຕົວຈິງ 19 ຄົນ, ຍິງ 10 ຄົນ, ໂດຍໃນໄລຍະຜ່ານມາ, ຄະນະພັກອົງການປົກຄອງແຕ່ລະຂັ້ນໄດ້ເອົາໃຈໃສ່ເບິ່ງແຍງໃຫ້ການຊ່ວຍເຫຼືອ ເປັນຕົ້ນ ແມ່ນເຄື່ອງອຸປະໂພກບໍລິໂພກ ແລະ ໄດ້ຄົ້ນຄວ້າປຶກສາຫາລື ຊອກຫາວິທີເພື່ອເຮັດໃຫ້ເຜົ່າກລີຫຼຸດພົ້ນອອກຈາກຄວາມທຸກຍາກ. ສະນັ້ນ, ໃນຕົ້ນເດືອນມິຖຸນາ 2024 ໄດ້ຕົກລົງໃຫ້ເຜົ່າກລີມາເຕົ້າໂຮມກັນຢູ່ຈຸດຜາແຊງ ເຂດປ່າສົມໄຊຂອງບ້ານໂພນທອງ ເພື່ອບຸກເບີກທີ່ຢູ່ອາໄສແບບຊົ່ວຄາວ, ພ້ອມທັງນຳພາຝຶກຝົນຮ່ຳຮຽນວິທີການດຳລົງຊີວິດແບບໝັ້ນຄົງ, ໂດຍສະເພາະແມ່ນການປູກຝັງລ້ຽງສັດ ເພື່ອລ້ຽງຊີບ ເຮັດໃຫ້ເຂົາເຈົ້າຫັນປ່ຽນວິທີການດຳລົງຊີວິດແບບເກົ່າ, ຮູ້ຮັກສາອະນາໄມສາມສະອາດ, ການພົວພັນສັງຄົມ ແລະ ອື່ນໆ, ເຊິ່ງມາຮອດທ້າຍປີ 2024 ກໍໄດ້ຈັດສັນທີ່ດິນປຸກສ້າງ ແລະ ດິນທຳການຜະລິດ, ພ້ອມທັງໄດ້ກໍ່ສ້າງເຮືອນໃຫ້ຈຳນວນຫ້າຫຼັງ, ຫ້ອງນ້ຳໜຶ່ງຫຼັງ, ມີສາມຫ້ອງ, ມູນຄ່າ 300 ກວ່າລ້ານກີບ, ໂດຍຕິດພັນກັບການທ່ອງທ່ຽວທາງດ້ານວັດທະນະທຳຂອງເຜົ່າກລີ ແລະ ໃນໂອກາດນີ້ກໍໄດ້ມອບເຮືອນດັ່ງກ່າວໃຫ້ກັບເຜົ່າກລີ ກໍຄືເຜົ່າຕອງເຫຼືອງ ນຳໃຊ້ຢ່າງເປັນທາງການ ເພື່ອເຮັດໃຫ້ເຂົາເຈົ້າມີບ່ອນຢູ່ອາໄສທີ່ຖາວອນ ແລະ ຮຽນຮູ້ການອອກແຮງງານ, ເພີ່ມພູນຜະລິດຜົນປູກຝັງລ້ຽງສັດ ເພື່ອສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ.